ພະຍາສີສັດຕະນາກ ເພື່ອເປັນສັນຍະລັກຂອງຊາດລາວເຮົາເອົາໄວ້. ເຫດຜົນທີ່ຈະມີການກໍ່ສ້າງພະຍາສີສັດຕະນາກ ກໍຍ້ອນວ່າປະເທດລາວເຮົາຍັງບໍ່ທັນໄດ້ມີການສ້າງພະຍານາກອົງໃຫຍ່ຕາມແຄມແມ່ນ້ຳຂອງ ເພື່ອເປັນສັນຍະລັກ ເປັນສູນລວມກ່ຽວກັບສາຍພົວພັນລະຫວ່າງຊາດລາວ ແລະ ພະຍານາກ. ຮູບປັ້ນພະຍານາກນີ້ຈະສະແດງໃຫ້ເຫັນເອກະລັກທາງດ້ານສິລະປະລາວ, ຊຶ່ງຈະເປັນສ່ວນໜຶ່ງໃນການປົກປັກຮັກສາວັດທະນະທຳຂອງລາວເອົາໄວ້. ຢູ່ທາງລຸ່ມຮູບປັ້ນຈະເປັນຫ້ອງໂຖໃຫຍ່ວາງສະແດງກ່ຽວກັບຕະກຸນນາກຕ່າງໆ, ຊຶ່ງຈະເປັນບ່ອນໜຶ່ງທີ່ຈະໃຫ້ຄວາມຮູ້ກ່ຽວກັບນາກໃຫ້ແກ່ຜູ້ທີ່ມາທ່ຽວຊົມ. ຈະເປັນແຫຼ່ງສ້າງລາຍຮັບສຳຄັນອັນໜຶ່ງໃຫ້ແກ່ອົງການພຸດທະສາສະໜາສຳພັນລາວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຍ້ອນວ່າຈະເປັນສະຖານທີ່ທ່ອງທ່ຽວ ແລະ ເປັນບ່ອນສັກກາລະບູຊາແຫ່ງໜຶ່ງ, ປະຊາຊົນອ້ອມແອ້ມຈະມີລາຍຮັບຈາກການຂາຍເຄື່ອງບູຊາ, ເຄື່ອງທີ່ລະນຶກ ແລະ ອາຫານການກິນຕ່າງໆ. ພາຍຫຼັງການສ້າງສຳເລັດໂຄງການນີ້ ຈະເປັນແຫຼ່ງລາຍຮັບທີ່ໝັ້ນຄົງໃຫ້ແກ່ກອງທຶນພະຍາສີສັດຕະນາກ ຂອງອົງການພຸດທະສາສະໜາສຳພັນລາວແຫ່ງ ສປປ ລາວ. ອັນວັດທີ່ເຮົາເຫັນ ທີ່ວ່າແອັດຖ່າຍໃຫ້ເບິ່ງນີ້ແມ່ນສິມວັດທີ່ວ່າເພິ່ນສ້າງຂຶ້ນໃໝ່, ແຕ່ວ່າເສົາ ກ້ອນຫີນ ພະພຸດທະຮູບບາງຢ່າງກໍຍັງຄືເກົ່າ, ພະເຈດີທີ່ເກົ່າເພິ່ນກໍຍັງຮັກສາໄວ້ເໝືອນເດີມເນາະ. ພຽງແຕ່ວ່າສິມແຫ່ງນີ້ເພິ່ນສ້າງໃໝ່ກວມກັບສິມເກົ່າ ຫຼືວ່າຖານຂອງພະພຸດທະຮູບເກົ່າທີ່ມີຢູ່.